ທ່ານຜູ້ຊົມທີ່ເຄົາລົບ, ສ່ວນບັນດາເຜົ່າເມືອງນາຊາຍທອງ ນະຄອນຫຼວງວຽງຈັນ ກະກຽມຫຼາຍກິດຈະກຳເພື່ອສະເຫຼີມສະຫຼອງວັນເດັກນ້ອຍສາກົນ 1 ມິຖຸນາ ຄົບຮອບ 101 ປີ ແລະ ວັນປູກຕົ້ນໄມ້ 1 ມິຖຸນາ ຄົບຮອບ 45 ປີ ທີ່ຈະມາເຖິງນີ້. ຕິດຕາມໄດ້ຈາກລາຍງານ. ເພື່ອເປັນການກະກຽມ ແລະ ສ້າງຂະບວນການຕ້ອນຮັບ ແລະ ສະເຫຼີມສະຫຼອງວັນເດັກນ້ອຍສາກົນ ຄົບຮອບ 101 ປີ 1 ມິຖຸນາ 1924 ຫາ 1 ມິຖຸນາ 2025 ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ 1980 ຫາ 1 ມິຖຸນາ 2025 ຄົບຮອບ 45 ປີ. ສ່ວນບັນດາເຜົ່າໄດ້ກະກຽມຫຼາກຫຼາຍກິດຈະກຳ, ໂດຍສະເພາະແມ່ນກິດຈະກຳສຳລັບເດັກນ້ອຍ ເຊັ່ນ ການສະແດງສິລະປະວັນນະຄະດີ, ການຫຼິ້ນເກມຖາມຕອບ, ການແຈກຂອງຂວັນໃຫ້ນ້ອງນັກຮຽນທີ່ຢູ່ອ້ອມຂ້າງສວນຈຳນວນ 300 ກວ່ານ້ອງ, ກິດຈະກຳກິນເຂົ້າສາມັກຄີ ເພື່ອເປັນການຜູກແໜ້ນຄວາມສາມັກຄີ ແລະ ຄວາມອົບອຸ່ນລະຫວ່າງເດັກນ້ອຍ ແລະ ຜູ້ໃຫຍ່, ກິດຈະກຳປູກຕົ້ນໄມ້, ກິດຈະກຳປ່ອຍປາ ແລະ ກິດຈະກຳອື່ນໆ. ເນື່ອງໃນໂອກາດວັນປູກຕົ້ນໄມ້ ແລະ ວັນເດັກນ້ອຍສາກົນທີ່ຈະມາເຖິງນີ້, ທາງສວນພຶກສາຂອງພວກເຮົາກໍໄດ້ກະກຽມຫຼາກຫຼາຍກິດຈະກຳ, ບໍ່ວ່າຈະເປັນການປູກຕົ້ນໄມ້, ການປ່ອຍປາ, ການສະແດງສິລະປະບັນດາເຜົ່າ. ນອກຈາກນັ້ນ, ພວກເຮົາກໍຍັງໄດ້ລ້ຽງເຂົ້າເດັກນ້ອຍ ແລະ ມອບຂອງຂວັນໃຫ້ເດັກນ້ອຍຈຳນວນ 300 ນ້ອງ ແລະ ພິເສດໄປກວ່ານັ້ນ, ໃນງານຂອງມື້ນັ້ນແມ່ນພວກເຮົາຍັງໄດ້ເຊີນນັກຮ້ອງສຽງດີປີ 2025 ແລະ ມິສມົ້ງວຽງທຽນປີ 2025 ມາເດີນແບບ ແລະ ມາຮ້ອງເພງໃນມື້ນັ້ນ ແລະ ພິເສດໄປກວ່ານັ້ນອີກກໍຄື ໃນງານຂອງມື້ນັ້ນແມ່ນເດັກນ້ອຍທີ່ອາຍຸຕ່ຳກວ່າ 12 ປີ ແມ່ນເຂົ້າຟຣີທຸກຄົນເລີຍເຈົ້າ. ຈາກນັ້ນແລ້ວເນາະ ພວກເຮົາກໍຍັງໄດ້ກຽມການບໍລິການ ບໍ່ວ່າຈະເປັນຕູບ ແລ້ວກະການບໍລິການຂອງພະນັກງານທຸກຄົນ ແມ່ນພວກເຮົາໄດ້ມີການກະກຽມ ແລ້ວກະມີຄວາມພ້ອມທຸກຢ່າງເຈົ້າ. ໂອກາດນີ້ ສວນບັນດາເຜົ່າຍັງໄດ້ກະກຽມສະຖານທີ່ສວນນ້ຳສຳລັບເດັກ, ສະຖານທີ່ຖ່າຍຮູບ, ສະຖານທີ່ຮຽນຮູ້ຂອງຊົນເຜົ່າຕ່າງໆຂອງລາວ. ພ້ອມນັ້ນຍັງໄດ້ກະກຽມຕູບສຳລັບພັກເຊົາ, ນັ່ງຫຼິ້ນເພື່ອຖ່າຍຮູບ, ມີບໍລິການອາຫານ ແລະ ເຄື່ອງດື່ມຫຼາຍຊະນິດໄວ້ຕ້ອນຮັບແຂກ ແລະ ພິເສດໃນມື້ວັນທີ 1 ມິຖຸນາ, ເດັກນ້ອຍທຸກຄົນທີ່ມີອາຍຸຕ່ຳກວ່າ 12 ປີ ແມ່ນບໍ່ໄດ້ເສຍຄ່າຜ່ານປະຕູ. ການຈັດກິດຈະກຳໃນຄັ້ງນີ້ກໍເພື່ອເປັນການປະກອບສ່ວນສ້າງຂະບວນການ ເຮັດໃຫ້ວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ ກາຍເປັນຂະບວນການຟົດຟື້ນ, ທັງເປັນການປູກຈິດສຳນຶກໃຫ້ນ້ອງນ້ອຍນັກຮຽນໄດ້ເຂົ້າໃຈເຖິງວິທີປູກ ແລະ ບົວລະບັດຮັກສາຕົ້ນໄມ້ ເພື່ອໃຫ້ເຕີບໃຫຍ່ສົມບູນ. ທັງນີ້ກໍເພື່ອເປັນການປົກປັກຮັກສາສະພາບແວດລ້ອມທີ່ດີໃນອະນາຄົດ.